好多介词来呢，我们来看第二课呢，题目是介词呢，介词呢 ບົດທີສອງເນາະ. 介词 ຄຳບຸບພະບົດນັ້ນເອງເນາະ. 介ເນາະ ແປວ່າຢູ່ລະຫວ່າງກາງເນາະ. 介词ເນາະ ຈຶ່ງມີຄວາມໝາຍວ່າ ຄຳທີ່ຢູ່ກາງລະຫວ່າງຄຳສອງຄຳເນາະ ເຮັດໜ້າທີ່ໂດຍການເປັນຕົວນຳຄວາມໝາຍຈາກຄຳໜ້າໄປສູ່ຄຳຫຼັງເນາະ ເພື່ອບົ່ງບອກຄວາມສຳພັນຂອງທັງສອງຄຳວ່າມີຄວາມສຳພັນກັນແນວໃດເນາະ. ເຊັ່ນວ່າ ບອກຕຳແໜ່ງເນາະ ທີ່ຕັ້ງເນາະ ເຊັ່ນ ຢູ່ ທີ່ ເຖິງເນາະ ຫຼືວ່າບອກເວລາເນາະ ເຊັ່ນ ຈົນກະທັ່ງ ນັບແຕ່ ຫຼືວ່າຕັ້ງແຕ່ເນາະ ປຽບທຽບ ເຊັ່ນ ກວ່າ ເທົ່າ ຄື ຫຼືວ່າບອກເປົ້າໝາຍເນາະ ມີຄວາມໝາຍກໍຄື ເຊັ່ນ ກັບ ແກ່ ແດ່ ຫຼືວ່າ ຕໍ່ເນາະ ເປັນຕົ້ນນັ້ນເອງເນາະ. ເຮົາມາເບິ່ງເນາະ 介词ເນາະ ຈະມີຫຼາຍໂຄງສ້າງດ້ວຍກັນເນາະ. ໂຄງສ້າງພາສາຈີນເນາະ ກັບພາສາລາວຈະແຕກຕ່າງກັນຢ່າງສິ້ນເຊີງເນາະ. ເຮົາມາເບິ່ງນຳກັນ. ຕົວຢ່າງເຊັ່ນເນາະ ໂຄງສ້າງພາສາຈີນຈະເປັນ A ເນາະ ແລ້ວກໍຕາມດ້ວຍຄຳບຸບພະບົດ ຕາມດ້ວຍ B ເນາະ A B ເຫັນບໍ່ເນາະ ຈະມີ A B ເນາະ ໜຶ່ງ ຕົວນີ້ປຽບໜຶ່ງ ຄຳທີໜຶ່ງເນາະ ຕົວນີ້ແມ່ນຄຳທີສອງເນາະ. ສ່ວນຄຳວ່າບຸບພະບົດເນາະ ຈະຢູ່ດ້ານກາງເນາະ ຈະຢູ່ບ່ອນນີ້ເນາະ ເຮັດໜ້າທີ່ເຊື່ອມຄຳທີໜຶ່ງໄປຫາຄຳທີສອງນັ້ນເອງເນາະ. ແລ້ວກໍຕາມດ້ວຍຫຍັງ? ສ່ວນອະທິບາຍ ຫຼືວ່າຂະຫຍາຍຄວາມນັ້ນເອງເນາະ. ສ່ວນພາສາລາວຈະເປັນ A ເນາະ ໜຶ່ງເນາະ ຕາມດ້ວຍສ່ວນອະທິບາຍຂະຫຍາຍຄວາມ ແລ້ວກໍຕາມດ້ວຍຄຳບຸບພະບົດ ແລ້ວກໍຈຶ່ງຕາມດ້ວຍ B ປະໂຫຍກທີສອງ ຫຼືວ່າຄຳທີສອງນັ້ນເອງເນາະ. ຕົວຢ່າງເຊັ່ນວ່າ ພາສາລາວຈະເປັນຫຍັງ? ຂ້ອຍກິນເຂົ້າຢູ່ໂຮງຮຽນນະ ຂ້ອຍກິນເຂົ້າຢູ່ໂຮງຮຽນ. ແຕ່ໃນພາສາຈີນຈະເປັນ ຂ້ອຍຢູ່ໂຮງຮຽນກິນເຂົ້າເນາະ 我在学校吃饭ເນາະ 我在学校吃饭. ແຕ່ຢູ່ຕົວນີ້ຈະເປັນ 我吃饭在学校ເນາະ 我在学校吃饭ເນາະ. ຕົວນີ້ຈະແຕກຕ່າງກັນເນາະ ໂຄງສ້າງກໍຄື ຂ້ອຍກິນເຂົ້າຢູ່ໂຮງຮຽນ ກັບ ຂ້ອຍຢູ່ໂຮງຮຽນກິນເຂົ້ານັ້ນເອງ. ເຮົາມາເບິ່ງເນາະ 在ເນາະ 在ຢູ່ໃນນີ້ແປວ່າຢູ່ ຫຼືວ່າທີ່ ຫຼືວ່າຕັ້ງຢູ່ທີ່ເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ 我住在北京ເນາະ 我住在北京ເນາະ. ເຊິ່ງປະໂຫຍກນີ້ 在ຢູ່ໃນນີ້ກໍເຮັດໜ້າທີ່ແປວ່າຢູ່ເນາະ. 北京ກໍຄືປັກກິ່ງເນາະ ຂ້ອຍຢູ່ປັກກິ່ງ ຫຼືວ່າຂ້ອຍອາໄສຢູ່ປັກກິ່ງເນາະ 我住在北京ນັ້ນເອງເນາະ. ສ່ວນຄຳວ່າ 从ເນາະ 从ແປວ່າຈາກເນາະ 从ຈາກ ເຮັດໜ້າທີ່ເປັນຄຳບຸບພະບົດເນາະ ໄດ້ສອງປະເພດຄື ໜຶ່ງເນາະ ບອກສະຖານທີ່ ແລະ ບອກເວລາເນາະ. ກໍລະນີບອກສະຖານທີ່ເນາະ ຈະແປວ່າຈາກເນາະ ກໍຄືວ່າຈາກສະຖານທີ່ໜຶ່ງໄປອີກສະຖານທີ່ໜຶ່ງນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ 他爸爸ເນາະ 昨天从中国回来了ເນາະ 他爸爸昨天从中国回来了. ປະໂຫຍກນີ້ແປວ່າ ພໍ່ຂອງລາວເນາະ ກັບມາຈາກປະເທດຈີນແລ້ວມື້ວານນີ້ເນາະ ຈາກ 从昨天回来ເນາະ 从中国回来ນັ້ນເອງເນາະ. ฉะนั้น 我从今天开始工作 我从今天开始工作ເນາະ ຂ້ອຍເລີ່ມເຮັດວຽກຕັ້ງແຕ່ມື້ນີ້ເປັນຕົ້ນໄປເນາະ ເລີ່ມເນາະ ຂ້ອຍເລີ່ມເຮັດວຽກຕັ້ງແຕ່ມື້ນີ້ເປັນຕົ້ນໄປ 我从今天开始工作ເນາະ 从ແປວ່າຈາກນັ້ນເອງ. 到ເນາະ 到ແປວ່າເຖິງເນາະ 到 ໃຊ້ເນາະ ເມື່ອໃຊ້ເປັນບຸບພະບົດບອກສະຖານທີ່ເນາະ ຈະແປວ່າເຖິງເນາະ. ຕົວນີ້ມັກຈະໃຊ້ຮ່ວມກັນເນາະ 从ມື້ກີ້ນີ້ເຮົາຮຽນເນາະ 从ຄຳມື້ກີ້ເນາະ 从什么什么到什么什么ເນາະ 从什么什么到什么什么ນັ້ນເອງເນາະ. ຈາກຫຍັງ ແລ້ວກໍໄປເຖິງອີ່ຫຍັງເນາະ. ຕົວນີ້ເຮົາສາມາດໃຊ້ໄດ້ທັງສະຖານທີ່ ຫຼືວ່າເວລາໄດ້ເລີຍເນາະ. ຕົວຢ່າງເຊັ່ນວ່າ 从八点到九点ເນາະ ຈາກຕັ້ງແຕ່ 8 ໂມງຈົນໄປຮອດ 9 ໂມງເນາະ ຈົນເຖິງນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງຢູ່ໃນນີ້. 飞机从北京到曼谷需要4个多小时ເນາະ. 飞机从北京ເນາະ 到曼谷需要4个多小时ເນາະ. ປະໂຫຍກນີ້ແປວ່າ ຍົນຫັ້ນນະ ບິນຈາກປັກກິ່ງເນາະ ຮອດກຸງເທບ ຫຼືວ່າເຖິງກຸງເທບເນາະ ໃຊ້ເວລາ 4 ຊົ່ວໂມງປາຍເນາະ. ນີ້ກໍຄື 从 ເຫັນບໍ່ເນາະ 北京ເນາະ ຈາກສະຖານທີ່ໜຶ່ງໄປອີກສະຖານທີ່ໜຶ່ງເນາະ ນະ. ສະຖານທີ່ທີ່ໜຶ່ງກໍຄືເປຈິງ ສະຖານທີ່ທີ່ສອງກໍຄື 曼谷ເນາະ ກຸງເທບ ປະເທດໄທນັ້ນເອງເນາະ. ປະໂຫຍກຕໍ່ໄປ 下一个ເນາະ 学生们每天从早上到晚ເນາະ 从早到晚都在学习ເນາະ 学生们每天从早到晚都在学习ເນາະ. ຕົວນີ້ກໍຈະເປັນ ເຫັນບໍ່? 晚上 早上ນັ້ນເອງນະ ຈະບອກເວລາ ລະບຸບອກເວລາ ໃຊ້ໄດ້ທັງສະຖານທີ່ ແລ້ວກະທັງເວລານັ້ນເອງ. ນັກຮຽນຮຽນໜັງສືທຸກມື້ຕັ້ງແຕ່ເຊົ້າຮອດແລງນະ ນີ້ກໍຄື 从ນະ. 下一个 和ນະ ແລະນະ ຫຼືວ່າກັບນະ 和ນະ ຕົວນີ້ກໍຄື ຄຳນາມ noun ນະ ຕົວທີໜຶ່ງນະ ນາມທີໜຶ່ງ ແລະ ນາມທີສອງເນາະ. ເຮົາມາເບິ່ງຕົວນີ້ 你和我ເນາະ 你 ຕົວນີ້ແທນດ້ວຍ noun ຕົວທີໜຶ່ງເນາະ 我ແທນດ້ວຍ noun ຕົວທີສອງ ສ່ວນ 和ຈະຢູ່ລະຫວ່າງກາງ ຈະຢູ່ລະຫວ່າງກາງໜຶ່ງກັບສອງນັ້ນເອງເນາະ. 你和我 我和你ເນາະ 都可以ເນາະ. ເຮົາມາເບິ່ງປະໂຫຍກຕົວນີ້. 老板喜欢咖啡和茶ເນາະ 老板喜欢咖啡和茶ເນາະ. 咖啡ກໍເປັນ noun ນາມທີໜຶ່ງ 茶ເປັນນາມທີສອງນັ້ນເອງເນາະ. ສະແດງຄວາມໝາຍປຽບທຽບລະຫວ່າງສ່ວນໜ້າກັບສ່ວນຫຼັງເນາະ ຄ້າຍກັບຄຳວ່າກັບໃນພາສາລາວ ແລະ ຕ້ອງໃຊ້ລວມກັນກັບຄຳວ່າ 一样ນະ ທີ່ແປວ່າຄືກັນ ຫຼື ຮູບແບບປະຕິເສດກໍຄື 不一样 ບໍ່ຄືກັນເນາະ. ເຮົາມາເບິ່ງປະໂຫຍກຕົວຢ່າງຕົວນີ້. 坐汽车和坐火车都一样ເນາະ. 坐汽车和坐火车都一样ເນາະ. ຂີ່ລົດໃຫຍ່ກັບນັ່ງລົດໄຟເນາະ 都一样ເນາະ ກໍຄືກັນເນາະ ກໍຄືກັນເນາະ 都一样ເນາະ. 坐汽车和坐火车都一样。比ນະ 比 ກວ່າ ຫຼືວ່າອັດຕາສ່ວນເນາະ ກວ່າເນາະ ເປັນຄຳບຸບພະບົດໃນການປຽບທຽບເນາະ ໂດຍໃຊ້ປຽບທຽບລະຫວ່າງຄຳທີ່ຢູ່ດ້ານໜ້າ ແລະ ຄຳທີ່ຢູ່ດ້ານຫຼັງເນາະ ສະແດງຄວາມໝາຍປຽບທຽບຂັ້ນກວ່າເນາະ ໂດຍເຊື່ອມຂໍ້ເຊີງປຽບທຽບເນາະ ລະຫວ່າງສ່ວນໜ້າກັບສ່ວນຫຼັງນັ້ນເອງເນາະ. ຕົວຢ່າງເຊັ່ນເນາະ A ເນາະ ກໍຄືສ່ວນທີໜຶ່ງ B ຈະຢູ່ລະຫວ່າງກາງ B ກໍຄືສ່ວນທີສອງເນາະ ແລະ ດ້ານຫຼັງເນາະ ຕ້ອງຕາມດ້ວຍ adjective ເນາະ. ຕົວຢ່າງເຊັ່ນວ່າ ນ້ອຍ ໃຫຍ່ເນາະ ສູງ ເຕ້ຍ ໄວ ຊ້າເນາະ adjective ເນາະ. ເຮົາມາເບິ່ງປະໂຫຍກຕົວຢ່າງຕົວນີ້. 我朋友比我高ເນາະ. 我朋友ກໍຄື A ໜຶ່ງ ຫຼືວ່າ A ນະ ໜຶ່ງ ຫຼືວ່າ A. 我高 我ກໍຄື B ເນາະ. ສ່ວນ 高 高ຕົວນີ້ກໍຈະເຮັດໜ້າທີ່ເປັນ adjective ຕົວນີ້ເນາະ. ເຫັນບໍ່ເນາະ? ປະໂຫຍກນີ້ມີຄວາມໝາຍວ່າ ໝູ່ຂອງຂ້ອຍສູງກວ່າຂ້ອຍເນາະ ໝູ່ຂອງຂ້ອຍສູງກວ່າຂ້ອຍ. ຖ້າແມ່ນຂ້ອຍສູງກວ່າໝູ່ກໍຄື 我比朋友高ເນາະ 我比什么什么比什么什么ນັ້ນເອງເນາະ. ຕົວນີ້ໂຄງສ້າງຕົວທີໜຶ່ງເນາະ. ເຮົາມາເບິ່ງໂຄງສ້າງຕົວທີສອງເນາະ. ໂຄງສ້າງຕົວທີສອງກໍຄື A 比 B ຕາມດ້ວຍ 更 ຕາມດ້ວຍ adjective ເນາະ. ເຮົາມາເບິ່ງເນາະ ຢູ່ໃນປະໂຫຍກຕົວນີ້ກໍຄື 他的手机比我的更贵ເນາະ. 他的手机 ຕົວນີ້ກໍເປັນ A ປີ ເອົາໄວ້ຄືເກົ່າເນາະ 我的 ປະໂຫຍກນີ້ກໍຄື B ເນາະ 我的 ກໍແທນດ້ວຍ B 更 ຈະຢູ່ນີ້ ສ່ວນ 贵 ເຮັດໜ້າທີ່ເປັນ adjective ນັ້ນເອງນະ. ເຮົາຕ້ອງເບິ່ງໂຄງສ້າງດີໆເນາະ ໂຄງສ້າງມັນຈະຕ່າງກັນນະ. ຕົວນີ້ຈະມີ 更 ເສີມເຂົ້າມາເນາະ 我的手机比我 他的手机比我的更贵 ນະ ໂທລະສັບຂອງລາວແຮ່ງແພງກວ່າຂອງຂ້ອຍນະ ແພງກວ່າຂອງຂ້ອຍ ແຮ່ງແພງກວ່າຂອງຂ້ອຍນັ້ນເອງນະ. ອີກໂຄງສ້າງໜຶ່ງ A 比 B ຕາມດ້ວຍ adjective ແລ້ວກໍຕາມດ້ວຍຈຳນວນ ຫຼືວ່າສ່ວນເສີມເນາະ. ເຮົາມາເບິ່ງ 姐姐 ແນ່ນອນມັນຕ້ອງເປັນ A ເນາະ ສ່ວນ 比 ກໍຢູ່ຄືເກົ່າເນາະ 比 ຫຍັງ 比我 adjective 大 ແລ້ວກໍຕາມດ້ວຍຈຳນວນ ຫຼືວ່າສ່ວນເສີມເນາະ ກໍຄືຕົວນີ້ນັ້ນເອງນະ. 比我大2岁 ນະ 比我大3岁都可以 ເນາະ ໄດ້ທັງໝົດເນາະ. 姐姐 ເອື້ອຍນະ 比我大2岁 ເນາະ ເອື້ອຍຂອງຂ້ອຍອາຍຸຫຼາຍກວ່າຂ້ອຍ 2 ປີນັ້ນເອງນະ. ແຕ່ລະໂຄງສ້າງມັນກໍຈະບໍ່ຄືກັນເນາະ. 房间外边比里边凉快一些 ເນາະ. 房间外边 ນະ ຫ້ອງ 外边 A 比 ຫຍັງ 比里边凉快一些 ຕົວນີ້ກໍຈະເຮັດໜ້າທີ່ເປັນສ່ວນເສີມນັ້ນເອງເນາະ. A 比 B ກໍຈະຢູ່ຄືເກົ່າເນາະ. ປະໂຫຍກນີ້ມີຄວາມໝາຍວ່າ ດ້ານນອກຫ້ອງນະ ຈະເຢັນກວ່າດ້ານໃນນະ. A ຕ້ອງກວ່າ B ນະ A ຕ້ອງກວ່າ B ນະ A ຕ້ອງຫຼາຍກວ່າ B ຫຼືວ່າຕ້ອງແມ່ນຫຍັງກວ່າ B ນະ ຕ້ອງໃຫຍ່ກວ່າ ຕ້ອງນ້ອຍກວ່າອີ່ຫຍັງນະ. ສ່ວນ B ກໍຈະ B ຈະບໍ່ທໍ່ A ນະ. ເວົ້າໃຫ້ເຂົ້າໃຈງ່າຍໆ ຄືຜູ້ໃດຢູ່ດ້ານໜ້າເນາະ ປະໂຫຍກໃດຢູ່ດ້ານໜ້າ ປະໂຫຍກນັ້ນຈະສະແດງເຖິງຄຳວ່າກວ່າເນາະ. ເຮົາມາເບິ່ງອີກໂຄງສ້າງໜຶ່ງ A 没有 B adjective ຕົວນີ້ຈະໃຊ້ເປັນປະຕິເສດເນາະ. ໃຊ້ເປັນປະຕິເສດ ຕົວຢ່າງເຊັ່ນວ່າ 昨天 ຫຍັງ 没有今天热 ເນາະ. 昨天 没有今天热 ເນາະ ຄືວ່າ 没有 ກໍຈະຢູ່ຄືເກົ່າເນາະ 没有 ຈະຢູ່ຄືເກົ່າ 今天 B 热 ເຮັດໜ້າທີ່ເປັນ adjective ຮ້ອນເນາະ. ວານນີ້ບໍ່ຮ້ອນເທົ່າມື້ນີ້ເນາະ ວານນີ້ບໍ່ຮ້ອນເທົ່າມື້ນີ້ນັ້ນເອງນະ. 昨天没有今天热 ຫຼືວ່າ 哥哥没有我高 哥哥没有我高 ເນາະ ອ້າຍບໍ່ໄດ້ສູງກວ່າຂ້ອຍ ຄວາມໝາຍຄືວ່າຂ້ອຍສູງກວ່າອ້າຍນັ້ນແຫຼະເນາະ ນະ ຈະເປັນປະມານນີ້ 没有 ເນາະ. ຍັງມີອີກເນາະ A 不如 B ຕາມດ້ວຍ adjective ຫຼືວ່າອາຈານເນາະ. ຕົວຢ່າງ 我的中文成绩 ເນາະ 不如班长 ເນາະ. 我的中文成绩不如班长 不如 ໃນໜ້າທີ່ນີ້ມັນຈະແປວ່າ ບໍ່ທໍ່ ບໍ່ເທົ່າເນາະ ບໍ່ທໍ່ ບໍ່ເທົ່າ ບໍ່ສູ້ເນາະ. ປະໂຫຍກນີ້ກໍຄື ຄະແນນພາສາຈີນຂອງຂ້ອຍເນາະ ບໍ່ສູ້ຫົວໜ້າຫ້ອງ. ຄະແນນຂອງຂ້ອຍບໍ່ສູ້ຫົວໜ້າຫ້ອງ ຄະແນນຂອງຂ້ອຍນ້ອຍກວ່າຫົວໜ້າຫ້ອງນັ້ນເອງນະ. 火车不如飞机快 ເນາະ 火车不如飞机快 ເນາະ ລົດໄຟໄວບໍ່ສູ້ຍົນເນາະ ຫຼືວ່າລົດໄຟໄວບໍ່ເທົ່າຍົນ ໄວບໍ່ສູ້ຍົນເນາະ ຈະເປັນລັກສະນະນີ້ນັ້ນເອງນະ. ໂຄງສ້າງນີ້ເດ A 跟 B 一样 ຫຼືວ່າ 相同 ຕາມດ້ວຍ adjective ເນາະ. A 跟 B 一样 ຫຼືວ່າ 相同 ແລ້ວກໍຕາມດ້ວຍ adjective ເນາະ. A 跟 B 他的想法跟我相同 跟我一样 ນະ ຄືເກົ່າເນາະ. 他的想法 ກໍຄື A 跟 ຈະຢູ່ບ່ອນເກົ່າເນາະ. 跟我 跟ຫຍັງ? 跟我 ກັບຂ້ອຍ ແລະ ຂ້ອຍເນາະ. 相同 ກໍຈະຢູ່ທ້າຍປະໂຫຍກຄືເກົ່ານະ. ເຫັນບໍ່? ປະໂຫຍກນີ້ມີຄວາມໝາຍວ່າ ຄວາມຄິດຂອງລາວຄືກັນກັບຂ້ອຍເນາະ. 他的想法跟我相同ນະ. 哥哥的手机跟我不一样ນະ. 哥哥的手机跟我不一样 一样 ແປວ່າຄືກັນ ສ່ວນຄຳວ່າ 不一样 ກໍຄືບໍ່ຄືກັນເນາະ. ໂທລະສັບຂອງອ້າຍຕ່າງຈາກຂ້ອຍ ຫຼືວ່າໂທລະສັບຂອງອ້າຍກັບຂອງຂ້ອຍຫັ້ນເນາະ ບໍ່ຄືກັນເນາະ. 不一样. 向ເນາະ ນຳໄປສູ່ ໄປສູ່ເນາະ ຂັບເຄື່ອນ ຮອດ ວ່າໄປ ເຖິງເນາະ ຫຼືວ່າຈາກນັ້ນເອງເນາະ. ຕົວນີ້ຈະເປັນຄຳບຸບພະບຸດບອກທິດທາງເນາະ ນະ. ຕົວຢ່າງເຊັ່ນວ່າ A 向 B ແລ້ວກໍຕາມດ້ວຍ verb ເນາະ. A 向 B ຕາມດ້ວຍ verb. ຕົວຢ່າງເຊັ່ນ 火车向哪儿去ເນາະ 火车向哪儿去ເນາະ ລົດໄຟເດີນທາງໄປຮອດໃສເນາະ 向哪儿去ເນາະ ໄປຮອດໃສເນາະ. 张老师一个人向学校走来ເນາະ 张老师一个人向学校走来ເນາະ. ອາຈານຈາງເນາະ ຍ່າງມາຮອດໂຮງຮຽນຄົນດຽວເນາະ ຍ່າງມາຮອດໂຮງຮຽນຄົນດຽວນັ້ນເອງເນາະ. 你学习很好ເນາະ 我要向你学习ເນາະ 我要向你学习 你学习很好 我要向你学习ເນາະ. ລາວຮຽນເກັ່ງຫຼາຍ ເຈົ້າຮຽນເກັ່ງຫຼາຍ 我要向你学习ເນາະ ຂ້ອຍຈະຕ້ອງຮຽນຈາກເຈົ້າ ຈາກລາວເນາະ. 张老师向我们介绍了新老师 张老师向我们介绍了新老师ເນາະ. ອາຈານຈາງແນະນຳອາຈານໃໝ່ສູ່ພວກຂ້ອຍເນາະ ເຫັນບໍ່ເນາະ. ລ້ວນແຕ່ບໍລິບົດມັນຈະໃຊ້ແຕກຕ່າງກັນເນາະ ຈະໃຊ້ແຕກຕ່າງກັນ. ຕົວຢ່າງເຊັ່ນວ່າຕົວນີ້ເນາະ ໄປຮອດໃສເນາະ ໂຄງສ້າງຕົວນີ້ ປະໂຫຍກຕົວນີ້ເນາະ ເຮັດໜ້າທີ່ວ່າໄປຮອດໃສ. ສ່ວນຕົວນີ້ເດ ຮອດເນາະ ເຫັນບໍ່? ສ່ວນຕົວນີ້ເດ ຈາກເນາະ ຕົວນີ້ເດ ໃໝ່ ສູ່ ສູ່ ແລ້ວແຕ່ບໍລິບົດເນາະ ມັນຈະແປແຕກຕ່າງກັນນັ້ນເອງເນາະ. ແຕ່ໃນພາສາຈີນຈະໃຊ້ຄຳວ່າ 向 ຢ່າງດຽວເນາະ. 下一个 离ເນາະ 离ແປວ່າຈາກ ຫຼືວ່າຫ່າງຈາກ ຫຼືວ່າອອກຈາກເນາະ 离. ຕົວຢ່າງເຊັ່ນ 中国离泰国1800公里ເນາະ 中国离泰国1800公里. 中国ກໍຄືປະເທດຈີນເນາະ ຫ່າງຈາກ ໄທກົວ ປະເທດໄທນະ 1800 ກິໂລແມັດນັ້ນເອງເນາະ. ຫ່າງຈາກ A ນະ ຖ້າເຮັດໃຫ້ເຫັນພາບກໍຄື A ສະຖານທີ່ A 离ກໍຢູ່ບ່ອນເກົ່າເນາະ ສ່ວນໄທກົວກໍຄື B ເນາະ. ຢ່າງເຊັ່ນວ່າ 你家离学校远吗ນະ 你家离学校远吗 ຖ້າເປັນສະຖານທີ່ກໍຄື ສະຖານທີ່ A ກັບສະຖານທີ່ B ຫ່າງຈາກກັນນະເນາະ ໄກຫຼືບໍ່ເນາະ. ຕົວນີ້ເຮົາສາມາດປ່ຽນໄດ້ເນາະ. 对ເນາະ ມີຫຼາຍຄວາມໝາຍເນາະ. ຖ້າໃຊ້ເປັນບຸບພະບົດຈະແປວ່າ ກັບ ຕໍ່ ຫຼືວ່າສຳລັບເນາະ ໃຊ້ບອກຄວາມສຳພັນກ່ຽວກັບເປົ້າໝາຍເນາະ ກໍຄືນະ ຕາມ ທີ່ຕາມດ້ານຫຼັງເນາະ. ເຮົາມາເບິ່ງປະໂຫຍກຕົວຢ່າງ 医生对我说ເນາະ 多喝水对身体好ເນາະ 医生对我说ເນາະ ທ່ານໝໍເວົ້າກັບຂ້ອຍວ່າເນາະ ດື່ມນ້ຳຫຼາຍໆ ດີຕໍ່ຮ່າງກາຍເນາະ. 医生对我说ເນາະ ທ່ານໝໍເວົ້າກັບຂ້ອຍເນາະ ເນາະ 医生对我说多喝水对身体好ນັ້ນເອງ.当 ເນາະ 当 ຈະແປວ່າຕອນທີ່ເນາະ ເມື່ອເນາະ 当 当 ຕາມດ້ວຍ 的时候 ເນາະ ຕາມດ້ວຍ 的时候 ເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 当他进来的时候 当他进来的时候 我们正在看电影 ເນາະ. ຕອນທີ່ລາວເຂົ້າມາເນາະ 当他进来的时候 ໃນຂະນະທີ່ຕອນລາວເຂົ້າມາ ຕອນທີ່ລາວເຂົ້າມາເນາະ ພວກເຮົາກຳລັງເບິ່ງໂທລະທັດເນາະ. ຫຼືວ່າ 当他吃饭的时候 ເນາະ 我不在家 ເນາະ. 当他吃饭的时候 ຕອນທີ່ລາວກິນເຂົ້າເນາະ 我不在家 ຂ້ອຍບໍ່ໄດ້ຢູ່ບ້ານ. ສ່ວນຄຳວ່າ 往 ເນາະ 往 ເນາະ ຕົວນີ້ແປວ່າໄປທາງ ຫຼືວ່າປິ່ນໄປທາງ ໄປຍັງເນາະ ໄປທາງ. ຕົວຢ່າງກໍຄື 你往左走 ເນາະ 你往左走 ເນາະ 就能看见洗手间 ເນາະ 你往左走 ເນາະ ເຈົ້າໄປທາງດ້ານຊ້າຍເນາະ ກໍຈະເຫັນຫ້ອງນ້ຳ. ເຈົ້າໄປດ້ານຊ້າຍ ເຈົ້າໄປທາງດ້ານຊ້າຍເນາະ ກໍຈະເຫັນຫ້ອງນ້ຳແລ້ວເນາະ. 你往前走100米就到了 ເນາະ 你往前走100米就到了 ເນາະ ເຈົ້າໄປທາງໜ້າ 100 ແມັດກໍຮອດແລ້ວເນາະ. 往右走 往前走 ເນາະ ຕົວນີ້ກໍຄືຕ້ອງບອກທິດທາງນັ້ນເອງນະ ຈະໃຊ້ບອກທິດທາງເນາະ. 往前走 ໄປທາງດ້ານໜ້າ 往后走 ໄປດ້ານຫຼັງເນາະ 往左走 ເນາະ ໄປດ້ານຊ້າຍນັ້ນເອງ. 给 ນະ ໃຫ້ ຫຼືວ່າເອົາໃຫ້ນະ ເອົາໃຫ້ ຫຼືວ່າໂທເນາະ ໃຫ້ ໂທຫານະ. ປະໂຫຍກຕົວຢ່າງຢູ່ນີ້ກໍຄື 我晚上给女朋友打电话 ເນາະ 我晚上给女朋友打电话 ນະ ຕອນແລງຂ້ອຍຢາກໂທຫາແຟນນະ 晚上我给朋友打电话 ນະ ຕອນແລງຂ້ອຍຢາກໂທຫາແຟນນັ້ນເອງ. ອີກປະໂຫຍກໜຶ່ງ 他后天过生日 ເນາະ 我们给他送什么礼物呢 ເນາະ 他后天过生日 我们给他送什么礼物呢 ມື້ຮືກໍຄືວັນເກີດຂອງລາວເນາະ ຫຼືວ່າລາວຈະຈັດງານວັນເກີດ ລາວຈະສະຫຼອງວັນເກີດເນາະ ພວກເຮົາໃຫ້ຂອງຂວັນລາວຫຍັງດີນະ ພວກເຮົາຈະເອົາຫຍັງໃຫ້ລາວເປັນຂອງຂວັນດີນະ. 给 ນະ ເອົາໃຫ້ນະ 给 ນະ ເຫັນບໍ່ເນາະ ສອງບໍລິບົດນີ້ຈະແຕກຕ່າງກັນນະ ກໍຄືຕົວໜຶ່ງກໍຄືໂທ ໂທຫາເນາະ ໃຫ້ ເອົາໃຫ້ນັ້ນເອງເນາະ 给什么礼物 ເນາະ ໜ້າຈະເປັນປະມານນີ້. ສ່ວນຄຳວ່າ 为 为 ນະ ຕົວນີ້ຜິດ 为 为 ເນາະ ເພື່ອ 为 ເນາະ ເພື່ອ ຫຼືວ່າສຳລັບນັ້ນເອງເນາະ. ປະໂຫຍກຕົວຢ່າງຢູ່ໃນນີ້ກໍຄື 为大家的健康干杯 ເນາະ 为大家的健康干杯 ເນາະ ດື່ມໝາກຈອກເພື່ອສຸຂະພາບຂອງທຸກຄົນເນາະ 为大家 ເນາະ 我们都为你的好成绩高兴 ນະ 我们都为你的好成绩高兴 ນະ ພວກເຮົາຍິນດີສຳລັບຄະແນນຂອງເຈົ້ານະ 为 为你 ນະ 我做 为你 ເພື່ອເຈົ້າ ສຳລັບເຈົ້າ.